ສະບາຍດີໝົດສູ່ຄົນ, ມື້ນີ້ມາຂຶ້ນເຮືອນເນາະ, ມາຂຶ້ນເຮືອນຢູ່ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ມີຫຍັງມາຕິດຕາມຊົມພ້ອມໆກັນພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ໄປຮັບຊົມກັນເລີຍເນາະ. ສ່ວນຫຼາຍຈະເປັນນັກຮ້ອງສິລະປິນທີ່ວ່າຊ້ອມເນາະ, ຊ້ອມເພງທີ່ວ່າເຂົ້າໄປໃນລະບົບ. ບ່າວແປງໄດ້ແຈກຕິບໃຫ້ເພິ່ນເນາະ, ຜູ້ໜຶ່ງ 20,000 ປາຍເນາະ. ໄດ້ໃຫ້ນັກຮ້ອງທີ່ວ່າລົງມາຈາກ ກຽມຊິເຂົ້າອັດແຟນເນາະ, ຊ້ອມເພງກະແມ່ນເນາະ, ລະບົບດົນຕີຂອງເຮົາ. ໄປຕິດຕາມຊົມພ້ອມກັນພີ່ນ້ອງ. ມື້ນີ້ລະມາງານພີ່ນ້ອງ, ງານຂຶ້ນເຮືອນເນາະ, ບ້ານວຽງວິໄລນີ້ແຫຼະ, ທາງອອກຈາກໂຮງເລື່ອຍເນາະ, ຈະກາຍເຮືອນພໍ່ບ້ານມາໜ້ອຍໜຶ່ງເດີພີ່ນ້ອງ. ມີງານຂຶ້ນເຮືອນມື້ນີ້ເນາະ ຢູ່ບ້ານວຽງວິໄລເຮົາ ຄຳມ່ວນເນາະ, ແຂວງຄຳມ່ວນເຮົາຄືເກົ່າ. ແຕ່ວ່າເພິ່ນຂຶ້ນແລ້ວລະຕອນ 4 ໂມງເນາະ, ແຕ່ວ່າມື້ນີ້ມີນັກຮ້ອງມາຫຼາຍເນາະ. ງານຂຶ້ນເຮືອນມື້ນີ້ ແຕ່ທ່ານຜູ້ຊົມວ່າມີນັກຮ້ອງມາຫຼາຍມື້ນີ້ເນາະ, ແລ້ວກະວົງດົນຕີຂອງນ້ອງຊາຍເນາະ, ຫຼານຊາຍ ຈະມາຈັດງານຂຶ້ນເຮືອນຢູ່ບ້ານວຽງວິໄລພີ່ນ້ອງ. ມື້ນີ້ທ່ານຜູ້ຊົມເນາະ ຕິດຕາມເບິ່ງວ່ານັກຮ້ອງຄົນໃດທີ່ວ່າເຄີຍອັດແຜ່ນ ຫຼືວ່າລົງຢູທູບເນາະ, ແຕ່ວ່າມື້ນີ້ມາຕິດຕາມເບິ່ງວ່າ ອັນນັ້ນ ຕອນນີ້ບັນຍາກາດຍາມເຊົ້າເນາະ, ເພິ່ນກຳລັງທຳລາບາສີໃນສິລິມຸງຄຸນຂອງເຮືອນຊານຢູ່ໃນຫັ້ນ. ອັນນີ້ທີມງານແມ່ບ້ານເພິ່ນກຳລັງກິນເນາະ. ຕິດຕາມຊົມພີ່ນ້ອງວ່າຊິເປັນແນວໃດເນາະ, ຊິປະເພນີຄືເກົ່າບໍ່ ຫຼືວ່າແນວໃດເນາະ. ບ້ານເຮົາ ຕິດຕາມຊົມເບິ່ງວ່ານັກຮ້ອງນີ້ຊິມີຈັກຄົນ. ຕອນນີ້ກຳລັງເອົາຕູ້ອອກມາເດ້ນີ້ ເຄື່ອງສຽງເນາະ, ກຳລັງຊິຕິດຕັ້ງແຖວນີ້ລະພີ່ນ້ອງເນາະ. ຕິດຕາມເບິ່ງວ່ານັກຮ້ອງເຮົາມື້ນີ້ນີ້ຊິຟື້ນໄດ້ບໍ່ ເພາະວ່າຕິດງານມາຫຼາຍງານແລ້ວ ນັກຮ້ອງກໍໄດ້ເນາະ, ສຽງແຫບສຽງເຄືອ. ອັນນີ້ບໍລິເວນດ້ານໃນພີ່ນ້ອງເດ້ ລະບຽງແມ່ຄົວເນາະ. ມື້ນີ້ນັກຮ້ອງນີ້ມາຫຼາຍພີ່ນ້ອງເນາະ, ງານຂຶ້ນເຮືອນຂອງເຈົ້າພາບເຮົາ ນັກຮ້ອງມາຫຼາຍເຕີບ. ຕຽມຕິດຕາມຊົມເບິ່ງວ່ານັກຮ້ອງເຮົານີ້ຊິມີຄວາມສາມາດສ່ຳໃດເນາະ. ສະບາຍດີແມ່ບ້ານ ແມ່ຄົວ ເຮັດຫຍັງກິນນັ້ນ? ແກງໜໍ່ໄມ້ບໍ? ໂອ້ ແກງໜໍ່ໄມ້ເນາະພີ່ນ້ອງ ແກງໜໍ່ໄມ້ບ້ານເຮົາ. ອັນນີ້ກໍຄືຫຼານຊາຍເນາະ ສະບາຍດີພໍ່ບ້ານ ພໍ່ບ້ານສາຍ ສະບາຍດີ. ບໍ່ທັນຊຶມປານໃດເນາະ. ສະບາຍດີໃຫຍ່. ໂອ້ ໝົດສູ່ຜູ້ສູ່ຄົນເນາະ. ນີ້ ລວຍແທ້ໄດ໋ບາດນີ້. ນີ້ຄືຫົວໜ້າວົງນີ້ ຄ້ຳແອວຢູ່ນີ້. ຕູ້ມາແລ້ວພີ່ນ້ອງເດ້ ເລີ່ມມາແລ້ວ. ບໍ່ມີແວວອ້າຍຊິຕອບມາ ເບິດປັນຍາແລ້ວ ບໍ່ມີແນວມາເປັນທີ່ເພິ່ງ ຫຼືວ່າອ້າຍໄປມີພັນຍາ ເວົ້າໃຫ້ຟັງກະໄດ້ດອກນາ ຫາກຕັດໃຈ. ເຈົ້າ ສ່ວນຫຼາຍມີແຕ່ສຸພາບສະຕີ. ລຸ້ນນີ້ລອຍຜົວມາ ເບິ່ງນີ້ເນາະ. ຈັ່ງໃດບັນດາແຂກທຸກພາກສ່ວນ ມາຄ້ຳມາຄູນຂຶ້ນເຮືອນໃໝ່ເນາະ ຖືວ່າເປັນມື້ງາມຍາມດີ. ເປັນມື້ສັນວັນຊອບ ມື້ປະກອບວັນງາມ ພີ່ນ້ອງຫຼາຍໆທີ່ ຫຼາຍໆພາກສ່ວນ ເພື່ອນມິດສະຫາຍ ມາແຕ່ໃກ້ແຕ່ໄກ ຈັ່ງໃດກໍສ້າງສັນບັນຍາກາດມ່ວນຊື່ນເປັນກຽດນຳເຈົ້າພາບເພິ່ນເນາະ ແລະ ພິເສດແດ່ພີ່ນ້ອງ ຫຼາຍໆທີ່ຫຼາຍໆໝ່ອງ ພີ່ນ້ອງບ້ານ ໂພສີທາກໍມາໄດ້ບັດນີ້ ນາຍບ້ານ ນາຍບ້ານກອນເນາະ ເຫັນແວັບໆແລ້ວ ນາຍບ້ານກອນກໍໄດ້ ພັນລະຍາບໍ່ໄດ້ມາບໍ່ ມື້ນີ້ໄດ້ເນາະ. ໂອ້ ປົກກະຕິນີ້ ໂອ້ ມາແລ້ວບໍ່ ຫຼືວ່າໄດ້? ອັນນີ້ພັນລະຍາບໍ່ໄດ້ມາບໍ່ມື້ນີ້? ໂອ້ ພັນລະຍາບໍ່ໄດ້ມານີ້ ຜິດກົດຈະລາຈອນໄດ໋ ມາເນາະ. ໄດ້ການ ໄດ້ການ ນີ້ຖືວ່າເຊີນບັນດາແຂກເພື່ອນມິດສະຫາຍຫຼາຍໆພາກສ່ວນໂຍ. ວັນນີ້ຈາກທີມງານບ່າວ ວົງດົນຕີ ສ່ວນຫຼາຍຈະເປັນນັກຮ້ອງທີ່ວ່າຫາກິນນຳວົງດົນຕີນ້ອຍເນາະ ແຕ່ວ່າບໍ່ທັນເຂົ້າກຽມອັດແຜ່ນປານໃດເນາະ. ແຕ່ວ່າໃນງານມື້ນີ້ກະຊິຖ່າຍບໍ່ຄັກບໍ່ແນ່ ກະຂໍໂທດຂໍອະໄພເນາະ. ບ່າວແປງກະໄດ້ແຈກຕິບໃຫ້. ຄລິບນີ້ເນາະ ຖ້າວ່າຜິດພາດປະການໃດ ຖືວ່າບໍ່ຄັກບໍ່ແນ່ ກະຂໍໂທດຂໍອະໄພນຳທ່ານຜູ້ເບິ່ງ ຫຼືວ່າທ່ານຜູ້ຊົມເນາະ ເພາະວ່າມາຂຶ້ນເຮືອນຢູ່ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ແປະກັບຫຼັກ 2 ບ້ານວຽງວິໄລເຮົາກະຂຶ້ນເຮືອນປ້າເຮືອນລຸງເນາະ ເປັນສິລິມົງຄຸນໃຫ້ລູກໃຫ້ຫຼານ. ຄລິບນີ້ກະຊິບໍ່ມີຄຸນປະໂຫຍດຫຼາຍ ຫຼືວ່າແນວໃດກະຂໍໂທດຂໍອະໄພນຳທ່ານຜູ້ຊົມ ຫຼືວ່າ FC ທັງຫຼາຍເໝິດສູ່ຜູ້ສູ່ຄົນ. ທາງຊ່ອງບ່າວແປງບ້ານນາເນາະ ຂໍເຂົ້າໄປຕິດຕາມເປັນກຳລັງໃຈແດ່ເດີ ພີ່ນ້ອງເຮົາເໝິດສູ່ຜູ້ສູ່ຄົນ. ໄປກ່ອນຄລິບນີ້ກໍໄດ້ເນາະ. ຕິດຕາມເບິ່ງວ່ານັກຮ້ອງຄົນໃດທີ່ວ່າເຄີຍອັດແຜ່ນ ຫຼືວ່າລົງຢູທູບເນາະ ແຕ່ວ່າມື້ນີ້ມາຕິດຕາມເບິ່ງວ່າ ອັນນັ້ນ ຕອນນີ້ບັນຍາກາດຍາມເຊົ້າເນາະ ເພິ່ນກຳລັງທຳລາບາສີໃນສິລິມົງຄຸນຂອງເຮືອນຊານຢູ່ໃນຫັ້ນ. ອັນນີ້ທີມງານແມ່ບ້ານເພິ່ນກຳລັງກິນເນາະ. ຕິດຕາມຊົມພີ່ນ້ອງວ່າຊິເປັນແນວໃດເນາະ ຊິປະເພນີຄືເກົ່າບໍ່ ຫຼືວ່າແນວໃດເນາະ ບ້ານເຮົາ. ຕິດຕາມຊົມເບິ່ງວ່ານັກຮ້ອງນີ້ຊິມີຈັກຄົນ. ຕອນນີ້ກຳລັງເອົາຕູ້ອອກມາເດ້ນີ້ ເຄື່ອງສຽງເນາະ ກຳລັງຊິຕິດຕັ້ງແຖວນີ້ລະພີ່ນ້ອງເນາະ. ຕິດຕາມເບິ່ງວ່ານັກຮ້ອງເຮົາມື້ນີ້ນີ້ຊິຟື້ນໄດ້ບໍ່ ເພາະວ່າຕິດງານມາຫຼາຍງານແລ້ວ ນັກຮ້ອງກໍໄດ້ເນາະ ສຽງແຫບສຽງເຄືອ.